ສະບາຍດີພີ່ນ້ອງ ຢູ່ກັບຊ່ອງຄິດເຫັນໄປກັບສາວລາວ. ມາໃຜຖ້າປົ່ນປາຢູ່ ເຫຼືອໂຕສຸດທ້າຍນີ້ ຄໍປອກ ຄໍປົ່ນ ມີໄຂ່ແດ່ພີ່ນ້ອງ ນ້ອຍໆນີ້ກະ ມີຄົນຖາມສາວພຽວຢູ່ເນາະ ອັນສາວພຽວໂຕປານ້ອຍໆກະບໍ່ວ່າຊິມີໄຂ່ ມີອີ່ຫຼີເດີພີ່ນ້ອງນີ້. ອັນໃສ່ປົ່ນ ໄດ້ໃສ່ປອກ ອັນທີ່ສາວພຽວໄດ້ນະ ມີເກືອບທຸກໂຕໄຂ່ນະ. ໂຕນ້ອຍກະຈິງນະ ມັນມີໄຂ່ໃດ໋ ໂຕໃຫຍ່ກະມີ ໂຕນ້ອຍກະມີ ເພາະຊ່ວງນີ້ກະປາໄຂ່ນະພີ່ນ້ອງເນາະ. ເຮົາກະຊິມາປົ່ນ ເຫຼືອໂຕສຸດທ້າຍລະເບິດແຫຼະ ສະບຽງອາຫານເຮົາ. ນີ້ ໜໍ່ໄມ້ຕົ້ມກັບຜັກກາດຫຍ້າ ກັບປົ່ນປາ ຕົ້ມປາກ່ອນ. ອັນຝົນກະບໍ່ຕົກມາໃຫ້ໃສ່ເບັດພີ່ນ້ອງເອີຍ ທາງໃດຝົນຕົກບອກມາທາງພີ້ແດ່ເດີ. ອັນບໍ່ມີນ້ຳໃສ່ເບັດ ແຫ້ງເບິດລະນາກະໄດ້. ໄຄແຕ່ວ່າອັນໄຮ່ໃຫຍ່ໆທີ່ສາວພຽວໃສ່ຕະຫຼອດລະ ມັນມີ ພໍມີຢູ່ ແຕ່ວ່າມັນກະບໍ່ຕົກມາ ມັນກະຈະບໍ່ຢາກມີນ້ຳປານໃດແລ້ວເນາະພີ່ນ້ອງເນາະ ມັນຝົນບໍ່ຕົກເນາະ. ໃສ່ປາແດກ ລອງໃສ່ໄປໃສ່. ຜັກອັນນີ້ລ້າງຍາກໆ ມັນມີໜາມປັກມື ໂອ້. ໃສ່ປາ ໂຕດຽວນີ້ກະປົ່ນກະກິນສ່ຳໃດ ບໍ່ໝົດດອກ. ຈາມໝາກເຜັດອັນນີ້ ໃສ່ປົ່ນ ອັນ ມີຄົນເວົ້າໂພດວ່າ ໃສ່ເບັດອັນເທື່ອໜຶ່ງໄດ້ກິນຕັກຫຼາຍຄາບ ກະອີ່ຫຼີເດ້ພີ່ນ້ອງ. ໂຕດຽວນີ້ກະນີ້ ປົ່ນກະກິນບໍ່ເບິດເດ້ນີ້ ປົ່ນເນາະ ບໍ່ຈຳເປັນຕ້ອງເຮັດຫຼາຍ ແລ້ວກະບໍ່ຈຳເປັນຕ້ອງເປັນໂຕໃຫຍ່. ຖ້າໂຕໃຫຍ່ນີ້ມັນປົ່ນບໍ່ແຊບ ມັນຕ້ອງໂຕລຸ້ນນີ້ ລຸ້ນໃສ່ປົ່ນນີ້ ແລ້ວກະເຮັດນັ້ນເຮັດນີ້ກິນ ມັນກະກິນ ເຮັດຫຼາຍໂຕມັນກະຊິກິນບໍ່ເບິດພີ່ນ້ອງ ກະເລີຍແບ່ງເຮັດກິນຫຼາຍຄາບ. ປົ່ນອັນປາໂຕດຽວກະຊິບໍ່ມີອັນຄົນເວົ້າຢູ່ ກະຊິບໍ່ມີຄົນເວົ້າຕິວ່າ ອາຫານຄົນຈົນ ມີໄດ໋ພີ່ນ້ອງ. ຄືແຕ່ດົນແລ້ວລະ ສາວພຽວປົ່ນປາໂຕດຽວນີ້ ປາເນາະ ເຮົາປົ່ນຫຼາຍກະບໍ່ແຊບຄືວ່າແຫຼະເນາະພີ່ນ້ອງເນາະ ກະຕ້ອງປົ່ນໂຕດຽວ. ອັນ ມັນກະພໍດີປົ່ນ ຖ້າຊິໄປປົ່ນເປັນ 10 20 ໂຕມັນກະບໍ່ແມ່ນແຫຼະເນາະ ຖ້າເຮືອນຢູ່ແຄ່ສອງຄົນກັບຫຼານ. ຖ້າວ່າອັນໃດມັນນ້ອຍເຮົາກະຈະປົ່ນເອົາ ປົ່ນມັນຈະເຮັດຫຼາຍມັນບໍ່ແຊບຢູ່ແລ້ວລະ ປາໂຕໃຫຍ່ມັນກະບໍ່ແຊບຢູ່ແລ້ວລະ. ຄືຕົ້ມປາປົ່ນມັນກະໂຕສອງໂຕແຄ່ນັ້ນແຫຼະເນາະພີ່ນ້ອງເນາະ ບໍ່ໄດ້ເຮັດຫຍັງຫຼາຍ ເພາະວ່າມີຄົນມາຫົວເລາະ ອັນອາຫານຄົນຈົນວ່າຊັ້ນ ວ່າຄົນແບບນີ້ກະມີຢູ່ຕິ. ສາວພຽວຫາກະເຄີຍເຫັນ ສາວພຽວເຫັນແຕ່ໃນລະຄອນ ກະມີອີ່ຫຼີເນາະ. ແປກ ລະຄອນນີ້ກະສ້າງຈາກເລື່ອງຈິງບໍເນາະ ເປັນຕາຢາກຫົວແທ້ໃດ໋. ກະແປກ ຄົນກະຢາກດູຖູກຄົນນີ້ກະຈົນແປກປະຫຼາດ. ສາວພຽວງຶດເລີຍນະ ສາວພຽວເຫັນອັນແຕ່ດົນແລ້ວແຫຼະ ຕົ້ມປາປົ່ນນີ້ກະຕົ້ມໂຕດຽວແບບນີ້ແຫຼະ ປາຄໍ່ນີ້ແຫຼະ ຖ້າຈຳບໍ່ຜິດນະ ກະຄືໃສ່ເບັດໄດ້ນີ້ແຫຼະ ປີກາຍນີ້ແຫຼະ ຫົວຮ່າໆ ອາຫານຄົນຈົນວ່າຊັ້ນ. ຈ້າ ອັນ ຂ້ອຍກະວ່າຄົນລວຍໃຫຍ່ ລວຍແຕ່ເຈົ້າຜູ້ດຽວນັ້ນແຫຼະ. ໂພດເຫຼືອເນາະ ຄົນນີ້ກະແປກ ເຫັນແຕ່ໃນລະຄອນຫວາ ບໍ່ຄິດວ່າຊິມາເຈີກັບເຈົ້າຂອງອີ່ຫຼີ. ສາວພຽວອຶ້ງເລີຍ ງົງເລີຍ ແບບນີ້ກະມີເນາະ ຄົນກະແປກອີ່ຫຼີເດ້ພີ່ນ້ອງເນາະ. ມາເຮັດອອນລາຍແລ້ວມັນໄດ້ເຫັນຄົນຫຼາຍຮູບແບບ ຄົນແບບໃດກໍມີຫັ້ນນະ. ກໍງົງເລີຍ ຂ້ອຍກໍໄດ້ ອຶ້ງເລີຍ ອຶ້ງເລີຍ. ກໍຢ່າດອກພີ່ນ້ອງເນາະ ມັນເປັນນິໄສຂອງເຂົາ ຄອມເມັນຕາມນິໄສໄດ້ເລີຍ ນິໄສເຂົາແບບນັ້ນ ກໍບໍ່ມີໃຜຢາກເວົ້ານຳດອກ ຄົນນິໄສບໍ່ດີເນາະພີ່ນ້ອງເນາະ ຫາດູຖູກຄົນອື່ນ. ເຮົາກໍຊິໃສ່ກະທຽມນຳ ປົ່ນປາ ກະທຽມ ແລ້ວກໍໝາກເຜັດ. ບໍ່ໄດ້ໄປເກັບຍອດກະຖິນແໝ ເນາະ ປົ່ນປາກັບຍອດກະຖິນກໍຊິແຊບ. ໄດ້ໄປເກັບ ຢ່າມັນດອກ. ພີ່ນ້ອງ ຈີ່ໝາກເຜັດ ກະທຽມ. ຈີ່ແບບບ້ານໆ ແບບໂບລານ. ໄດ້ແລ້ວ ໄດ້ແລ້ວ ໂປ່ງໆ. ເອົ້າ ເອົ້າ ແລ່ນມາແຕ່ໃສລະບັດນີ້? ເອົາ ພີ່ນ້ອງ ມື້ນີ້ປົ່ນເນາະ ໝາກເຜັດກະທຽມຈີ່ ໃສ່ພິລຶກແທ້ໝາກເຜັດນີ້ ເວີ ມັນຊິເຜັດ. ໃສ່ແປ້ງນົວ ຂໍໃສ່ໄຂ່ ຕຳໃສ່ນຳກັນເລີຍເນາະພີ່ນ້ອງ ໄຂ່ນີ້ ໄຂ່ກໍບໍ່ທັນໃຫຍ່ດອກ ກຳລັງຈໍ້. ປານ້ອຍມັນກໍມີໄຂ່ໄດ້ຄືກັນ ຂະໜາດຄົນນ້ອຍມັນກໍມີລູກໄດ້ເນາະ ໂຕນ້ອຍຊື່ໆ ໃຫຍ່ແລ້ວແຕ່ໂຕນ້ອຍ. ໃສ່ພິກປົ່ນນຳເນາະ ຈັກໜ້ອຍໃຫ້ມັນຫອມ. ໂຄດລະຍາກຄັກ ໝາກເຜັດນະ. ໃສ່ປາແດກດິບນຳ ນົວ. ໃສ່ນ້ຳຕົ້ມ. ຄ່ອຍຈ້ຳເອົາເດີທິດ ມັນຊິບໍ່ອີ່ມເດ້. ບອກໝູ່ຈ້ຳເຈົ້າຂອງຄຸຍ. ໃສ່ຜັກຫອມບັດນີ້. ຄຳວ່າກິນປົ່ນຍາມໃດກໍຄືພໍ່ເຖົ້າລູກເຂີຍໂລດ. ພໍ່ເຖົ້າມັກຄຸຍ ລູກເຂີຍມັກບ່າຍ. ປົ່ນປາອໍ້. ແຊບ. ຮະ ໄດ້ລະ. ເຜັດໂຮຍປົ່ນກ່ອນ. ນຳພີ່ນ້ອງເດີ ປົ່ນປາຄໍ່ ຕົ້ມໜໍ່ໄມ້ ຜັກກັດຫຍ້າ. ກິນເຂົ້າເຈົ້າຍາວເລີຍຂ້ອຍ. ແຮ່ງອັນ ກິນເຂົ້າເຈົ້າແຮ່ງອ້ວນບໍ? ແຊບເຂົ້າປຸ້ນ. ນີ້ນະ ໜໍ່ໄມ້ເນາະ ອ່ອນໆ ພີ່ນ້ອງເອີຍ. ໜໍ່ໄມ້ອັນ ໜໍ່ໄມ້ອັນ ໄຜ່ລ້ຽງ. ແຊບ ບໍ່ມີຍອດກະຖິນ ຍອດກະຖິນແຮ່ງຄັກ. ຜັກກາດຫຍ້າ. ຈັບລະປັກມືແທ້ ມາກິນມັນຄືບໍ່ປັກບາກ. ເອົາພິດຊາມາແລກກໍບໍ່ເອົາ. ເອົາໄກ່ KFC ມາແລກເອົາຢູ່. ມາພີ່ນ້ອງ ກິນເຂົ້ານຳກັນທຸກຜູ້ທຸກຄົນ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.